ໄປທ່ຽວທຸກໆປີ, ໄດ້ຮັບມິດຕະພາບຈາກເພື່ອນຮ່ວມງານ. ສະບາຍດີ, ຂ້າພະເຈົ້າຊື່ນາງ ພູເງິນ ສັງຫາລາດ, ຕຳແໜ່ງຜູ້ຊ່ວຍຜູ້ຈັດການຝ່າຍຂາຍ. ໜ້າທີ່ຫຼັກໆທີ່ເຮັດໃນບໍລິສັດວີໄລ ຄືດູແລສາຂາພາກໃຕ້ ແລະກະດູແລພະນັກງານຂາຍໜ້າຮ້ານໄອເຕັກ ວຽງຈັນເຊັນເຕີ ເບິ່ງຍອດຂາຍລວມໆຂອງຮ້ານ. ເລີ່ມເຮັດວຽກແຕ່ປີ 2016. ສະບາຍດີ, ຂ້າພະເຈົ້າເອງຊື່ວ່າ ລຸງຟ້າ ຈັນທະສົມບັດ ເປັນພະນັກງານຂາຍໜ້າຮ້ານປະຈຳສາຂາໄອເຕັກມໍຊັ້ນ 3. ໜ້າທີ່ຫຼັກໆແມ່ນເທກແຄລູກຄ້າ, ແນະນຳກ່ຽວກັບຜະລິດຕະພັນ. ຂ້າພະເຈົ້າເອງເລີ່ມເຂົ້າເຮັດວຽກກັບບໍລິສັດດີໄລຫຼວງພະບາງຕັ້ງແຕ່ປີ 2016. ສະບາຍດີ, ຂ້າພະເຈົ້າຊື່ນາງ ຈັນຖະໜອມ ບຸນມາກ, ຕຳແໜ່ງຜູ້ຄຸມສາງ, ໜ້າທີ່ຫຼັກໆຈັດສິນຄ້າໃຫ້ເປັນລະບຽບ ແລະ ຈັດສິນຄ້າສົ່ງໃຫ້ລູກຄ້າທັງໃນນະຄອນຫຼວງ ແລະ ຕ່າງແຂວງ. ຂ້າພະເຈົ້າເລີ່ມເຮັດວຽກກັບດີໄລຫຼວງພະບາງຕັ້ງແຕ່ປີ 2015. ໄດ້ຮັບຄວາມອົບອຸ່ນຈາກຫົວໜ້າ ແລະ ທີມງານ, ໄດ້ຮັບເປີເຊັນຈາກຍອດຂາຍ ແລະ ສະຫວັດດີການທີ່ດີ. ໄດ້ການຮຽນຮູ້ສິ່ງໃໝ່ໆ, ມີຄວາມພາກພູມໃຈກັບຕົນເອງທີ່ໄດ້ຮ່ວມງານກັບບໍລິສັດນີ້. ໄດ້ຜົນຕອບຮັບຈາກຄ່າແຮງດີຫຼາຍ, ໄດ້ຮຽນຮູ້ສິ່ງໃໝ່ໆຈາກບໍລິສັດຫຼາຍຢ່າງ. ຢາກເຫັນແບຣນດີໄລຫຼວງພະບາງ ເປັນເຄື່ອງສຳອາງອັນດັບໜຶ່ງຂອງຄົນລາວທີ່ແທ້ຈິງ, ທີ່ເຕີບໃຫຍ່ ແລະ ເປັນແບຣນລະດັບສາກົນ. ຂໍໃຫ້ມີສິ່ງດີໆເຂົ້າມາຫາບໍລິສັດ, ຂໍໃຫ້ບໍລິສັດເຕີບໃຫຍ່ຂະຫຍາຍຕົວ, ຂໍໃຫ້ຍອດຂາຍຖະຫຼົ່ມທະລາຍ, ເພາະຜະລິດຕະພັນເພິ່ນດີອີ່ຫຼີ. ຂໍໃຫ້ດີໄລຫຼວງພະບາງຈະເລີນຍິ່ງຂຶ້ນໄປເລື້ອຍໆ, ຂໍໃຫ້ມີແຕ່ສິ່ງດີໆເຂົ້າມາຫາບໍລິສັດ. ຂໍຂອບໃຈ.